ຕອນນີ້ 1 ໂມງເນາະທຸກຄົນ, ລົມແຮງໆ. 1 ໂມງ ໄລ່ 1 ໂມງຖ້ວນເລີຍຈຶ່ງຈື່. ພວກເຮົາຈະລົງໄປລຸ່ມ ໄປ ລຸ່ມ ມີແຕ່ໝອກເນາະ ບໍ່ເຫັນທາງ. ນີ້ເປັນໜ້າຜາເລີຍ ຈຸດເມື່ອວານພວກເຮົາຍ່າງໄປເນາະ ຕອນຄ່ຳ ຂີ້ຫີນທຸກຄົນ. ໂອ້ ລົມພັດແຮງຂະໜາດນະ. ໂອ້ໂຫ ໄປ ມີແດດເນາະ ແດດແຕ່ວ່າໝອກບັງ ມີ UV ເລີຍ. ຈຸດທີ່ວ່າຖ່າຍຮູບເນາະ ຢູ່ຜາໄດທຸກຄົນ ລົມພັດແຮງເນາະ. ນີ້ ຕົ້ນໄມ້ຢູ່ເທິງຂີ້ຫີນ. ນີ້ກໍແມ່ນຮາກມັນຕົວນີ້. ຮາກມັນ ເນາະ ຕາຍເລີຍເດ້. ວ່າເປັນບ່ອນໄຊທຳມະຊາດຫວາ? ໄຊ ທຳມະຊາດ ມັນເອົາແຕ່ຊາກມາເປັນບ່ອນອັນນັ້ນ ເປັນຮາກ ຕົວລ້ຽງນະ. ໂອ້ ຢູ່ນີ້ມີແຕ່ໝອກກັບລົມ ຢູ່ລຸ່ມແດດອອກເນາະທຸກຄົນພຸ້ນ ໜ້າຜາ. ໂອ້ ໜ້າຜາ ແດດຢູ່ລຸ່ມ ມີຫ້ວຍອີກເນາະນີ້ເນາະ ໜ້າມັກຈັບອີກ. ເມື່ອວານນີ້ພວກເຮົາເອົາເຄື່ອງຂ້າມມາ ແລ້ວກໍຍ່າງປີນຂຶ້ນມາ ມື້ນີ້ກໍຍ່າງລົງ. ໂອ້ ກັນຢ້ານງົວໄປຕິຫັ້ນ. ອັນນັ້ນ ເອົາເດີ ຕອນທີ່ຍ່າງມານີ້ເດີ. ວ້າວ ວິວໂຄດດີ ໄດ້ເຫັນວິວເດີ ເຫັນວິວຂອງບໍ່ເກີນ. ອັນນີ້ແມ່ນໝູປ່າມາກິນຂີ້ກະເດືອນນະທຸກຄົນເດ້ ຂຸດ ຂຸດກິນ ເປັນຂຸມ ເປັນຂຸມພຸ້ນ. ລອງດົມກິນດູ ມີກິນບໍ່? ມີກິນບໍ່? ມີຂ້ອຍຂີ້ກະເດືອນນະ ຢູ່ຫັ້ນກໍມີ ນີ້ກໍມີ ຫັ້ນກໍມີ. ໝ່ອງຮອຍຕີນມັນນີ້ ແຕ່ວ່າລົມພັດແລ້ວລະອອງຝຸ່ນມັນປິວກະ ອຸດົມສົມບູນເນາະ. ຂ້ອຍລ່າໝູປ່າໂດຍສະເພາະກໍ ໄຕ່ ພວກເຮົາໄຕ່ຕາມສັນພູມາເນາະທຸກຄົນ ຂຶ້ນປະມານສາມໜ່ວຍ. ອັນນີ້ເປັນວິວ ກຳລັງຂຶ້ນອີກພູໜຶ່ງ ວິວໂຄດງາມ. ໄປເລື້ອຍໆ. ໂອ້ໂຫ ວ້າວ ສວຍທຸກຄົນ ກັບຕານີ້ໂຄດງາມ. ວ້າວ ແຕ່ລົມພັດແຮງເນາະ ນະ ອຸດົມສົມບູນ ງາມ. ພຸ້ນ ໄຕ່ໄປ ອ້າຍຈອນຢູ່ເທິງ. ອັນນີ້ແມ່ນລົດຈັກພວກເຮົາເນາະ ຄຸມໄວ້. ວິວດີທຸກຄົນ ລົງມາລຸ່ມກັນ ລົມບໍ່ແຮງເນາະ. ໄປ ໄປນອນວັນຕໍ່ໄປ. ມີໝາກເຂືອຢູ່ນີ້ ນີ້ໝາກເຂືອ ເຕີມຊະເລີຍ. ໂອ້ ຫຼາຍທາງ ເຫັນບໍ່ ເຫັນບໍ່? ບໍ່ເຫັນເດ້ ຄືເລີຍເດ້ນີ້ ເບິ່ງໄກໆມານີ້ ເປັນໜ່ວຍແຊັບເປີບໍ່? ເຫັນແບບ ຄືອັນ PUBG ນະ ຄື PUBG ເລີຍ. ໜ່ວຍຈູ່ໂຈມ. ໄປ ເຮົາຊິໄປນອນຢູ່ໃສຕິງ? ອ້ອມໄປແກນະ ອ້ອມໄປຝັ່ງນັ້ນເນາະ. ເຮົາຈະໄປເບິ່ງວິວອັນນ້ຳມັນ ດຽວເຫັນດິນນ້ຳ. ໂອເຄ Let's go. Let's go ໄປ. ອັນນີ້ຄືຫຍັງ? ໄປ. ໂຄດງາມ ກາງເຕັນຮຽບຮ້ອຍທຸກຄົນ. ຈຸດນີ້ເຮົານອນ ນາງົວເຕັມເລີຍ ຫຼາຍໜຶ່ງ ໄລ່ບໍ່ໄປ. ຂາວໆ ເອີ ໜ້າຈະແມ່ນອັນນ່າ ໂຄດງາມ. ມັນມີທ່າວະ ເຈັບທ້ອງນີ້ແຫຼະ. ມາ ຂາມປ້ອງມືວ່າ ຂະໜົມ ອູມາມິ. ຄັກ. ກິນແລ້ວກໍເບິ່ງວິວ. ມາຂຸດໄດ້ເລີຍ. ຮູ້ແຫຼະ ມື້ນີ້ຊິໄດ້ໄປທາງໃດພຸ້ນແຫຼະ ກົກຕີນເປັດພຸ້ນແຫຼະ. ກົກຕີນເປັດຫວາ? ຫ້ອງນ້ຳເດ້. ຫ້ອງນ້ຳ ຈື່ເດ້ ແຖວນັ້ນເດ້. ໄກໂພດ ຂ້ອຍຊິລົງຮູບນີ້. ໂອ້ຍ ກໍໄປໄກໜຶ່ງຊະ ມັນມີຫ້ວຍນ້ຳຢູ່ ອາໄສ ລົງບັກຫີນ ກິນນ້ຳເດ້. ໂອ້ ຄັກ ເຈົ້າມີ. ນີ້ໆ ຝາກມາແຕ່ອາເມລິກາເລີຍ. ສີເປັນຕາຢ້ານເນາະ. ໄທເທນຽມ. ປານັ້ນ ມີດອັນພວກອັນປາແຊລມອນນະ. ເຊຟ ເຊຟ. ຈວດຕາດເລີຍ. ໄອ້ຕິງເຮັດຫຍັງຫັ້ນ? ມື້ນີ້ເຮົາໃຊ້ຕົ້ມໝີ່ເນາະ ປອງປາ ຂົ້ວ ມິກທຸກຢ່າງ. ແມ່ນ. ມີຄົນຮ້ອນກັບເຂົ້າເຈົ້າ ໄສ້ກອກ ອີ່ຫຍັງທຸກຢ່າງເລີຍ. ຂີ້ມື. ອັນນີ້ແຈ່ວ ແຈ່ວປາ ຂີ້ເຫຼັກ. ກິນ ຫິວເຂົ້າເນາະ ນະ ຄຸຍເລີຍເດ້ນີ້ ສົດໆເລີຍ. ໂອ້ ເບົາເທົ່າເລີຍມາ ກິນກັບວິວ. ມາ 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 ພີ່ນ້ອງ ປ້ອງປາຍ ຫຸງເຂົ້າຈົນ ໄໝ້ ໄໝ້ ຫຸງເຂົ້າ. ໂອ້ຍ ດີນະ ໜ້ອຍໜຶ່ງ ໜ້ອຍໜຶ່ງ. ມັນບໍ່ຫຸງໝໍ້ນີ້ ມັນບວງມີບໍ່? ບວງ. ໄວລຸ້ນກໍບໍ່ໄປຈັກເທື່ອເນາະ. ຄຸນນະພາບມັນ ຈະບໍ່ໄດ້ລ້າງນະ. ເອີ ນ້ຳໃສເຮົາມີຢູ່. ເຮັດຫຍັງໄອ້ຕິງ? ຂົ້ວຕິ? ຂົ້ວລວມມິດ. ບໍ່ປາບໍ່ໃສ່ຫວາ? ລວມມິດເມນູເກົ່າ ດີເດ້ ເອົາມາບໍ່? ຟອງໜຶ່ງບໍ່? ຜັດເລີຍເນາະ. ຜັດເລີຍ. ເອົາໄອ້ຈອນ. ມີຈັກປ່ອງ? ສອງ. ໃສ່ເບິດເລີຍຫວາ? ເອົາໄວ້ເຂົ້າເຊົ້າອະ. ມື້ອື່ນນີ້. ເອີ. ຍາມໃດກໍຊິເປີດສົດ. ໜັກກະເປົາເດ້. ໜັກກະເປົານະ. ເອີຍ. ພວກເຈົ້າບໍ່ກິນ ຂ້ອຍຊິດຶກເຊື່ອງໄວ້ແຖວນີ້ນະ. ເອົາ ລາວກໍເຊື່ອງເຫຼົ້າ ໃຫ້ລາວຍ່າງມາ ມາເອົາຂອງແກ້ມກ່ອນ ແລ້ວກໍໄປເອົາເຫຼົ້າຕໍ່. ໃຫ້ມັນມີກິ່ນໄໝ້ ໄໝ້ກັນ. ໂອ້ ຄັກໆເລີຍ. ເອົາໄວ້ ລວມເຄື່ອງປຸງ ມີນ້ຳມັນເຫຼືອຈາກອັນຊອງໝີ່ ເອົາໄວ້ກັບເຫຼົ້າມື້ອື່ນນີ້ນະ. ອາຫານ ເອີ ມື້ນີ້ນີ້ ອາຫານມື້ວານເນາະ. ເອີ ມີໄສ້ກອກ ມີອັນໝູປີ້ງ. ໂອ້ ຄັກສຸດ. ຄັກໆໆ. ເຮີ້ຍ ເຮີ້ຍ ບໍ່ ເຮົາອັນ ຊີ້ນແຫ້ງເນາະ. ດຽວເຮັດອັນ ແຈ່ວ ສົມໝູ. ນີ້ສົມໝູກິນເລີຍນະ ເອົາມາໃຫ້ແກ້ມເລີຍນະ. ຜູ້ລະເລີຍນະ ໄອ້ພາຜູ້ດີຊີອັນ ເອົາຍຳ ມີແຈ່ວອີກ ແກ້ມເຫຼົ້າ ແຈ່ວບອງ ໜັງ ຂີ້ໜັງ. ໂອ້ ມື້ນີ້ແບບເຄຍກະເປົາແມ່ນບໍ່? ເຄຍກະເປົາ. ໄອ້ຕົງ ໄອ້ຕົງເຄຍກະເປົາ. ບໍ່ສົນແລ້ວ ວັນນີ້ອາຫານຢ້ຽງລາຊາແລ້ວເດ້. ເຄຍກະເປົາຂອງໃໝ່ມາໃສ່ພ້ອມນະ ຫ້ອຍ. ເອີ. ບໍ່ວ່າຊິຖິ້ມເລີຍ. ແລ້ວໃສ່ແລ້ວກໍເຊື່ອງໄວ້ອີກ. ເອົາ ເຈົ້າຄືວ່າຊິເຊື່ອງໝໍ້ນີ້ ເຊື່ອງໄວ້ໃສ? ຮະ ບໍ່ເຊື່ອງລະ. ອັນນີ້ແມ່ນເຂົ້າເນາະ ເບິ່ງເດີ ຂໍເບິ່ງ. ອື້ຫື ເຂົ້າ. ອັນນີ້ໃສ່ຫຍັງ ມັນຄືສີນີ້ ໄອ້ຕິງ? ປຸງທຸກຢ່າງ ປຸງຂະໜໍ ປຸງອີ່ຫຍັງ ນ້ຳມັນ. ຍັງໄດ້ມີກ້ອຍໝາກປີໄດ້ມື້ແລງ. ເອີ ເອາະ ເອາະຫວາ? ໂອ້ ເດີ ແກ້ມເຫຼົ້າ. ໂອເຄ ຈັດໄປ. ໂອ້ ໄໝ້ເລີຍເຂົ້າ. ເບີນ ເບີນ. ແມ່ນຊີ້ນຕົກບໍ່ຮະ? ເອົາປ່ອງປາມາເລີຍ. ເອົາເລີຍ ເອົາເລີຍ. ເອີ ໂອ້ ຮຽບຮ້ອຍ ສາມແມ່. ໂອ້ ຫອມເລີຍ. ມີທຸກຢ່າງ. ປາ ປານເຕົາຈີນເນາະ. ເບີນ ເບີນເລີຍເນາະ. ໂອ້ ຫອມເລີຍ. ບໍ່ດັງໄຟຢູ່ພຸ້ນ ມາແຕ່ງກິນຢູ່ນີ້ເນາະ. ເຮົາຊິໄປນັ່ງກິນຢູ່ພຸ້ນຕົວະ. ງົວກໍເລີ່ມໜີແລ້ວ ມັນຄ່ຳແລ້ວ. ທຳມະດາເນາະ ແຕ່ງຢູ່ພຸ້ນ ມານັ່ງກິນຢູ່ພີ້. ເອີ ອັນນີ້ແຕ່ງຢູ່ພີ້ ມາກິນຢູ່ພຸ້ນ. ໂອ້ ກິນຢູ່ນີ້ເລີຍຮະ. ນະ ກ້ອງຂອງໄຟ. ມື້ແລງກ່ອນຕົວນັ້ນ ດຽວຈັກໜ້ອຍໄປເອົາໄມ້ແປກ. ໂອ້ ເຂົ້າກັນສຸດໆເລີຍ ວ່າ ໂຄດເຂົ້າກັນ. ຈັງຫວະນີ້ກິນຫຍັງກໍແຊບນະນີ້ນະ. ມັນຕ້ອງມີເຫຼົ້າຂາວຈັງຫວະນີ້ ເນາະ. ຢ່າເຮັດ. ມື້ນີ້ກໍຟຣີສະໄຕລ໌ເດ້ ບາງຄົນ ຕາເວັນເລີ່ມຕົກ. ໂອ້ໂຫ ຊູມເຂົ້າໄປ. ປາແກ້ວ ປາແກ້ວໄຂ່ ເຮັດແກ້ມເຫຼົ້າຫວາ? ເອີ. ເອົາວອດກ້າເລີຍບໍ່? ວອດກ້າເລີຍເນາະ. ເອົາໄວ້ອັນນັ້ນກໍແມ່ ອັນມາຝອຍໝູຫຍັງນີ້ກໍ ຢ່າຟ້າວໄປກິນມັນເບິດຫຼາຍ. ເກົາຫຼີເລີຍເນາະ. ມາກິນເຂົ້າກັນ ເຂົ້າປຸງພ້ອມເລີຍນະ ແບບ ຕາເວັນກໍເລີ່ມຕົກ. ກິນເຂົ້າລ້າໆກໍແຊບຊີ້ນະ. ຟິວແບບ ແຊບໆ. ເຢັນລະ. ໂອ້ຍ ໂອ້ຍ ເສຍດາຍ. ຕັກເອົາເຂົ້າ ຕັກເອົາເຂົ້າແລ້ວກໍຍ້າຍມາກິນໄປກາງໆ. ເສຍດາຍແຕ່ຮ້ອນ. ຍອມຄືກັນ. ໂອ້ ຄັກ ໆ ເອົາກິນ. ຄັບ. ປັບບັກສິບເລີຍ. ໂອ້ ເຂົ້າກໍບໍ່ໄດ້ ປ່ອງປາ. ກິນເນາະ ທຳມະຊາດເນາະ. ກິນຫອມ ກິນຫອມ ກິນໄມ້ຕົວະ ກິນໄມ້. ອໍ ໄດ້ໄມ້ໄຜ່ ໝໍ້ໄຟຟ້າບໍ່ໄດ້ກິນນີ້ເດ້ ເນາະ. ແມ່ນ ໄດ້ຢູ່. ອັນນີ້ກິນມະເຮັງນະ. ນະ ໄປປັ່ນໄປດົມມະເຮັງເອົານີ້. ແຊບໆ. ໝູກ້ວຍ. ມັນແຈ່ວແມງດາ. ແຈ່ວແຮງແຊບ. ແຈ່ວກະປ໋ອງ. ແຈ່ວປາ ແຈ່ວປາທູ. ດູວ່າແຈ່ວກໍແຊບ. ແຈ່ວປາກະປ໋ອງນະ ເລີຍວ່າກະປ໋ອງຫຍໍ້. ກິນເຂົ້າອີ່ມແລ້ວຮອດເວລາບັນເທີງ. ໜຸ່ມກໍເຫຼົ້າຂາວນີ້ແຫຼະ ຄັນວ່າມູນກ້າກໍໄດ້. ຕົງສະເດັດບໍ? ອໍ ກິນມິກເຊີເນາະ. ນະ ມັນບໍ່ຮ້ອນຄືເຫຼົ້າຂາວ ເຫຼົ້າຂາວມັນລວກກະເພາະພຸ້ນເວີຍ. ມື້ແລງຖ້າເບິ່ງຕຶກອັນ ໂອເຄ 32 ເດີ ມາຫຼິ້ນໄຟນະ. ຕຶກນັ້ນຕົວະ ລາຊະວົງ. ແມ່ນ. ແມ່ນໆໆ. ໂຕນັ້ນເຫຼົ້າຂາວລະເຈືອກແບບກິນແລ້ວແບບປາ ຕອນນັ້ນມີກັນຊັ້ນແຫຼະ ມື້ນັ້ນກໍ 4 ລິດ. ເອົາລະອີກປົນເທື່ອໜຶ່ງ ປົນນ້ອຍ ປົນນ້ອຍເຂົ້າ ນ້ອຍເຂົ້າ. ບັດນີ້ເບິດ. ອາບນ້ຳກ່ອນເນາະທຸກຄົນ ມັນມີຜ້າປຽກເຊັດໂຕ ມັນເປັນຟອງສະບູ ຈົບເລີຍ. ບໍ່ໄດ້ອາບເມື່ອວານນີ້ກະເປັນຟອງຈັ່ງຊີ້ ເຫັນບໍ່ ຂາວໆ ເຊັດໆໄປທົ່ວໂຕ. ຫອມ ຂ້າເຊື້ອແບັກທີເຣຍ. ໂອ້ ຊົງຜົມ ມືດແລ້ວເນາະທຸກຄົນ ແສງໄຟຢູ່ພຸ້ນແມ່ນວຽງ ນະຄອນຫຼວງວຽງຈັນ ແມ່ນໝົດເລີຍ. ມາກິນເຫຼົ້າ. ກໍມາກິນອັນເຫຼົ້າຊົມ ຈະເປັນນີ້ທົນ 6-7 ຊົ່ວໂມງສະບາຍ ຄືເດີນໄປຈົນສົດແຈ້ງ. ຄູຫາບາຍ ຈິກຈີນັ່ງ. ວ່າມັນຄືບໍ່ຄືຕອນເຊົ້ານີ້ຫວາ ຕອນເຊົ້ານີ້ຝົນກໍຍັງບໍ່ໜາວ. ອຸ່ນຂຶ້ນເລີຍທັນທີເລີຍ ກິນໄດ້. ແຕ່ຕອນນີ້ 8 ໂມງເຄິ່ງແລ້ວທຸກຄົນ ພາກັນນອນ. Good night, good night. ໂຈກໃສ່ຈອກເລີຍ ຕົ້ມນ້ຳຢູ່. ບັນຍາກາດໂຄດດີ ເຫັນເມືອງເດ້ນີ້. ໂອ້ ເອົາ ນີ້ ໂອ້ ເອົາຮອດຂໍ້ອັນສອງກໍໄດ້ ໂດຍ. ໂອ້ຍ ໂອເຄ ເອົາອີກບາດໜຶ່ງຫວາ. ເອົາອີກບໍ ຢ້ານເຄັມເວີຍ. ໂດຍ ໂອເຄ thank you. ໂອ້ ຮູ້ແລ້ວບາດນີ້ ເອົາຈອກໜ່ວຍດຽວໄປ ຈົບເລີຍ. ຈານມັນໃຫຍ່ໂພດ. ດຽວນີ້ຮູ້ແລ້ວ ຕົ້ມໝີ່ກໍໃສ່ນີ້ເລີຍ. ອັນນີ້ໝີ່ຫ່ອໜຶ່ງໄດ້ຢູ່ ເນາະ ມີພໍດີ. ຫຼືວ່າໃສ່ຖ້ວຍລະ ຕົ້ມແຫ້ງເອົາເນາະ ບໍ່ໃສ່ນ້ຳຫຼາຍ. ໃສ່ຖ້ວຍແລ້ວເອົາຕົ້ມນ້ຳຢູ່ນີ້ຖອກໃສ່. ຈົບ. ພໍທຸກຄົນ ຕອນນີ້ 6 ໂມງປາຍ 10 ຕາເວັນກຳລັງຊິຂຶ້ນ ໂຄດງາມ. ອັນນີ້ຈະເປັນວິວອ່າງນ້ຳມັງ ອັນນັ້ນເປັນໃນເມືອງເນາະ. ຕອນກາງຄືນເຫັນດີໆໃນເມືອງ. ຂຶ້ນມາຖ່າຍຮູບກ່ອນ. ວ້າວ ວານນີ້ພວກເຮົາຂຶ້ນຍອດນີ້ເນາະທຸກຄົນ ຍອດນີ້ ມື້ນີ້ຟ້າເປີດເນາະ ເສຍດາຍນະ. ຊັ້ນລະເຫັນວິວເນາະ ພວກເຮົາໄປນອນ ອັນນີ້ແມ່ນມ່ອນຈອງ ໂຄດງາມກັບຕາທຸກຄົນເອີຍ. ພູເຂົາຄວາຍໃຫຍ່ເນາະ ໃຫຍ່ພຸ້ນນະ. ແລ້ວກໍຂຶ້ນມາຍອດນີ້ ເບິ່ງຂີ້ເຫຍື້ອໄຫຼໄວໆເດ້ ໄຫຼໄວຂະໜາດໃດ ເບິ່ງກັບຕານະ ປາດທາງແລ້ວ. ໂອ້ ໂຊກບໍ່ດີເນາະ ຕ້ອງກັບມາໃໝ່ແຫຼະ. ຝັ່ງນີ້ກໍເປັນເລເຢີ ເລເຢີ ພູເຂົາ ພຸ້ນ ດຽວຊິຊູມໃຫ້ທຸກຄົນເບິ່ງ ພຸ້ນນະ ເປັນເລເຢີແບບ ໂອ້ ຕາເວັນກຳລັງຂຶ້ນອີກ. ອັນນີ້ເປັນພູກອງເຂົ້າເນາະ ວ້າວ. ແລ້ວກະປິ່ນໄປເລື້ອຍໆ ເຫັນບໍ່ ຈະມີໝາກຫີນເນາະທຸກຄົນ ງາມໆ. ອັນນີ້ເປັນອ່າງນ້ຳມັງເນາະນີ້ເນາະ ອ່າງນ້ຳມັງ ອ່າງນ້ຳມັງ. ຝັ່ງນີ້ ຝັ່ງນີ້ຈະເປັນນະຄອນຫຼວງວຽງຈັນເລີຍຕົວນີ້. ມື້ຄືນນີ້ຖ່າຍຮູບໄປຍັງເຫັນທາດຫຼວງຢູ່ທຸກຄົນເອີຍ. ນີ້ລະແວກນີ້ແຫຼະ ທາດຫຼວງ ເຫັນຕຶກຢູ່ແຄມຂອງຢູ່ເດ້. ໂອ້ ຜູ້ໃດມາລາວແລ້ວບິນມາເນາະ ຈະເຫັນຜ່ານພູນີ້ແຫຼະ ກ່ອນຍົນໄປແລ່ນດິນ. ມັນຂຶ້ນມາເທິງພີ້. ຂໍ້ມູນຜິດພາດນະທຸກຄົນ. ມື້ວານນີ້ພວກເຮົາຍ່າງໆໄປພີ້ ຜາໄດໃຫຍ່ຢູ່ພີ້ 1600 ຢູ່ນີ້ເນາະ. ໂອ້ ນີ້ໆ ຕົວນີ້ ສົມພໍຈັ່ງວ່າຄືວ່າຍ່າງໄກ. ແລ້ວມື້ວານນີ້ພວກເຮົາກໍຍ່າງ ລອກ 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 ປຶບ ປຶບ ເອົາລົດມາເນາະ ເອົາລົດມາ. ເດ້ທຸກຄົນ ຍອດເນາະ ເຫັນບໍ່ ໝອກ ໝອກເລີ່ມໄປແລ້ວ ຄືມື້ວານນີ້ເລີຍເນາະ. ແຕ່ຮູ້ສຶກວ່າມື້ນີ້ໄປຊ້າກວ່າມື້ວານ ແຕ່ຕອນ 6 ໂມງ 7 ໂມງ ໝອກແຫ້ງໄປຫຼາຍ. ມື້ວານນີ້ພວກເຮົາມານີ້ເປັນໝອກ ຢູ່ໄຄພີ້ນະ ໝອກນະ ຈົນລົງມາຮອດພີ້ນະ ຈຶ່ງບໍ່ເຫັນໝອກເນາະ. ໂຄດງາມ. ມື້ນີ້ຟ້າເປີດເວີຍ ໄປລົງໄປຕົ້ມກິນໝີ່ອີກ. ໂຈກເນາະ ໂຈກກັບເຂົ້າ ໄຟກັນບາດນີ້ໃຫ້ມັນຮ້ອນ ເຮົາຈຶ່ງມາເປີດມັນ. ມີອີ່ຫຍັງແດ່ນີ້ ເປັນປາບໍ່ນີ້? ປາ ປາແຫ້ງຫວານ. ມີໝີ່ ຫວານ. ແຊບອະ ລົດຊາດປະສົມເລີຍນະບາດນີ້ນະ. ໂຈກແຊລມອນເນາະນີ້. ເອົາແຊລມອນນ້ຳງື່ມ ເອົາຢູ່ຫັ້ນກິນເດ້. ຄືຫວານອອກປ່ຽວເວີຍ. ບູລະວ່າບໍ່ເນາະ. ສົມມຸດມີຊອມບີ້ເດ້ ເຮົາຊິໜີມາຢູ່ພີ້ບໍ່? ລອດຢູ່ຫວາ? 2 ຊົ່ວໂມງມັນແລ່ນມາຮອດແລ້ວຕິ ຊອມບີ້. ບໍ່ ກໍບໍ່ເຫັນວ່າຊອມບີ້ມັນມີໂຕແລ່ນບໍ່ເປັນເດ້ ມີພາກແລ່ນຊ້າເດ້ ຍ່າງ ກໍມັນຊິຍ່າງແມ່ນບໍ່? ວິ່ງງ່ອຍໆຢູ່. ສ່ວນມັນຊິປີນພູຂຶ້ນມາເນາະ. ສ່ວນມັນຊິໄຕ່ຫີນຂຶ້ນມາກ່ອນ. ຫາກໄປດີຢູ່ເທິງຜາໄດແລ້ວເນາະ. ປານຮ້ານຂອງແທ້ເລີຍ ໂຮຍ ໂຈກໂຮຍໝູຫຍອງ. ທຸກຄົນ ຕອນນີ້ 8 ໂມງເນາະ ພາກັນກຽມໂຕກັບ ໄປ let's go. ມ້ຽນເຄື່ອງຫຍັງຮຽບຮ້ອຍເນາະ. ໄປ ວູຮູ ຍາວ ໂຄດງາມ ວູຮູ. ກາດດີທຸກຄົນເອີຍ. ທາງກັບກໍຈະຍາກແທ້ເນາະ ວ່າເຮົາມາກໍຍາກຂະໜາດ ລຸຍຂີ້ຫີນ ລຸຍອີ່ຫຍັງໄປ. ໂອ້ ນີ້ເປັນຮົ້ວສຸດທ້າຍເນາະ ຕ້ອງປິດ ເພາະວ່າງົວຄວາຍເຂົາເຈົ້າຊິອອກທຸກຄົນ. ແມ່ນ ໂຕນີ້ຍາກເດ້ນີ້ ສີມືລ້ວນໆນະລຸ້ນນີ້. ເຮົາຊິໄປຂວາເອົາ ຮູ້ສຶກວ່າໄປຂວາງ່າຍກ່ອນ ລາຍນີ້ເນາະ. ວ່າທຸກຄົນ ຂີ່ລົດມາ ເຫັນກົກມະຂາມປ້ອມອີກແລ້ວ. ໂຕນັ້ນກໍເປັນຫວາ? ບໍ່ເປັນ. ໂອ້ ມັນຄືກົກມະຂາມອັນທົ່ວໄປເລີຍເນາະ ໃບມັນເປັນຊີ້ເນາະ ແຕ່ວ່າໃບມັນໜາ ໜາກ່ອນເດ້ ຕ່ຳໆໜຶ່ງ ເສຍ ກິນ ລອງຂໍກິນຄາຕົ້ນເບິ່ງ. ຢານາງນະ. ໂອ້ ປ້າພຸ້ນນະ ຢານາງນະເຕັມເລີຍ. ວ່າ ນີ້ ໂອ້ ນີ້ຫວາ? ອັນນີ້ແຫຼະຢານາງ. ໂອ້ ໃບຢານາງ. ຖ້າມີຂົນນີ້ແມ່ນໝໍ້ ໝໍ້ນ້ອຍ ແມ່ນໝໍ້ນ້ອຍ. ໂອ້ ກິນຄາຕົ້ນເລີຍຕິງ ຕຳໆເລີຍ ກິນຄາຕົ້ນເລີຍເດ້ ຢູ່ນີ້ແຫຼະ. ໂອ້ ແຈ່ວເຮົາຢູ່ໃສວະ? ຕອນມາເຮົາບໍ່ໄດ້ສັງເກດເນາະ. ແຈ່ວຢູ່ພຸ້ນນະ ມັນພໍດີກຳລັງມືດຢູ່ບໍ? ປໍ ບັກຫຼາຍໜຶ່ງ ໝາກໄມ້ປະຈຳລະດູ. ໂອ້ ຢູ່ທີ່ປ່າໃດ ຜູ້ໃດມາໄປຊ່ວງນີ້ເນາະ ລະດູໜາວ ມາແວະກິນເລີຍ. ຂີ່ໄປໄດ້ຊົ່ວໂມງໜຶ່ງເນາະທຸກຄົນ ອັນນີ້ຍັງບໍ່ຮອດເຄິ່ງທາງ. ໂອ້ ເສັ້ນທາງຕໍ່ ໂອ້ໂຫ ຍັງມີດ່ານຫີນອີກເນາະ ຫຼາຍດ່ານເລີຍ. ເສັ້ນທາງໂຫດສ່ຳໃດເບິ່ງເອົາເນາະທຸກຄົນ. ຂີ້ຫີນພຸ້ນ ອັນນີ້ກໍຕ້ອງພາຄ່ອຍໆມາ ໄຕ່ໆມາ. ໂຄດເດືອດ ໂອ້ໂຫ. ຄາດວ່າພວກເຮົາໜ້າຈະໄປຮອດອັນບ້ານວັງເຮືອປະມານອີກ 4 ຊົ່ວໂມງ ຄ່ອຍໆໄປ. ຂີ່ມາເຫັນແມ່ນ້ຳເນາະທຸກຄົນ ມາແວະແປງຟັນກ່ອນ. ນີ້ ຜູ້ນັ້ນຢູ່ເທິງ ໄອ້ຕົງຢູ່ເທິງ ໄອ້ຕິ່ງຢູ່ລຸ່ມ. ຜູ້ນັ້ນຖູຢູ່ເທິງ ມັນຍັງໄຫຼບໍ່ທັນ. ໃຄຈະບໍ່ມີຄວາມງົວມີຄວາຍມາຂີ່ມັນແມ່ນ. ແມ່ນ ປີກາຍຊິມາກອງນ້ຳຢູ່ນີ້ແຫຼະ ຂີ້ງົວເຕັມ. ອັນນີ້ແມ່ນອັນເດີ່ນພູກອງເຂົ້າອັນນີ້ ໄອ້ຕິ່ງ. ແມ່ນໆ ທີ່ເຂົາເຈົ້າເອົາລົງຫວ່າງໜຶ່ງນີ້ນະ ທີ່ມັນ ເຂົາຕັດໄມ້ໝົດຫັ້ນນະ. ນີ້ຕົວະ ຕົວນັ້ນບ່ອນຫ້ວຍ ຕົວເຮົາຂຶ້ນມາທາງນັ້ນ ແຕ່ຕົວນີ້ກໍແມ່ນ ປີກາຍຍັງຫຼາຍກວ່ານີ້ເດ້. ວ່າ ມາປີ ອັນນີ້ແບບຖືກຕັດເບິດເວີຍ ພຸ້ນນະ. ຄັນເຂົາຕັດເບິດນີ້ ມັນຈະບໍ່ມີໝາກລະ ມັນຈະບໍ່ສາມາດເກີດໄດ້ແລ້ວເລີຍ. ພິລຶກເນາະ ມັນຕ້ອງຈົ່ງລະໃຫ້ມັນມີໝາກມີຫຍັງ. ຕັດໄປເບິດ ໄມ້ກະ ຄົນຫັ້ນໄປແລ້ວ ຕາຍເບິດ ໝາກສົນນີ້ຍັງຢູ່. ເກັບມາແຕ່ພຸ້ນນະ. ແປງຟັນກ່ອນ ໄປຫົວ ເຮົາຕ້ອງໄປຫົວເນາະ ໄອ້ຕົງດັກ ໄອ້ຕົງດັກໜ້າ ແລ້ວມາດັກຢູ່ນີ້ແຫຼະເນາະ. ໃສ່ດີເດ້ ແປງຟັນ ງາມ. ມາເຈີເຈົ້າຖິ່ນເນາະ ຂວາງທາງ ລູກອ່ອນອີກ. ມັນບໍ່ສະບາຍ ບໍ່ສະບາຍ. ໄລ່ມັນອອກ ຢ້ານມັນຊົນເນາະ ຢ້ານມັນຫວງລູກ. ໄປ ມັນໄລ່ຄວາຍ ໄປກັນຕໍ່. ຕອນນີ້ 10 ໂມງ 44 ນະທຸກຄົນ ມາຈຸດລັບວ່າຊັ້ນ ຕິ່ງບອກເນາະ ເອົາເບິ່ງ ປາເລີຍເນາະ ດິບ ໂອ້ ມີໄຕ່ຂວດ. ເປັນທົ່ງລັບນະ. ຝັ່ງນີ້ສີຟ້າງາມກວ່າໂຕອັນລາເວັນເດີເນາະ. ໂອ້ ງາມ ງາມ ຟ້າໄກໆເລີຍ. ໂອ້ ເປັນສີຟ້າງາມເລີຍ. ສີມ່ວງເນາະ ເອົາແບບງ່າຍໆເລີຍ. ເປັນນຳຖ່າຍກ້ອງຫວາ ໃຫ້ຕິ່ງ. Yes. ສຸດຍອດ. ທີມເວີກ. ອັນນີ້ມາຊິວໆ ໂຄດຊິວ. ດຽວຫາຍໃຈກ່ອນ. ເມື່ອຍແລ້ວ. ໂອ້ ຂຶ້ນມາເມື່ອຍແລ້ວທ່ານ. ຖ້າເປັນສະເກັມຄືຊິໜັກລົງ. ໂອ້ ເຈີເຈົ້າຖິ່ນ ເອົາຂຶ້ນຢູ່ເທິງເລີຍ. ເຈີເຈົ້າຖິ່ນ ເບິ່ງ. ຢຽບຢອງຈັກເລີຍ. ເບິ່ງໆໆ ຖ່າຍ. ທໍ່ເພິ່ນກໍເຫຼືອແຕ່ປາຍເລີຍນະ. ມັນບໍ່ ທໍ່ກໍບໍ່ໃສ່ນະ. ໄປທາງຫຍ້ານີ້ບໍ່ຂາດຫຍັງເລີຍ. ແມ່ນບໍ່? ເນາະ ມັນສູງຂຶ້ນເນາະ. ມັນບໍ່ເກາະພື້ນ. ໂອ້ 10 ປາຍປີແລ້ວເດ້. ເນາະ. ໂອ້ ມັນບໍ່ໄດ້ ຄັກໆໆ. ທໍ່ນີ້ກໍບໍ່ຕ້ອງໃສ່ເລີຍ. ໂອ້ ອັນນີ້ລົດເວບເຈົ້າຖິ່ນ ເຄື່ອງມືມີຄົບເນາະ. ນີ້ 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 ອັນນີ້ແລັກໃສ່ເຄື່ອງ ນີ້ຕໍ່ໃສ່ໄມ້ເລີຍ ຂອງແທ້. ມີແລັກວາງນ້ຳມັນພ້ອມ ເຫັນບໍ່? ວາງນ້ຳມັນ ວາງພ້ອມ. ນີ້ ນີ້ ເຊີໄພ ອ້າຍ ອຸໂນ ຢຽບເບກອຸໂນ. ນີ້ເບກແຕ່ງ ເບກທຳມະດາຕ້ອງລອດທໍ່ຂຶ້ນມາເນາະ. ອັນນີ້ແຕ່ງໃສ່ສູງແບບບໍ່ມີຄາເລີຍ ຂີ່ແບບບໍ່ມີຕ່ຳເລີຍເນາະ. ໂອ້ ເອົາທໍ່ອອກອີກແຮງເບົາເລີຍເນາະ ຄັກສຸດ. ນີ້ນະ ເຈີກະທິງປ່າບໍ່ໄດ້ຢ້ານເລີຍນີ້ ຊອຍຊິປະກອບແລ້ວ ແຕ່ຂອງເພິ່ນນີ້. ນີ້ ຂໍ້ຕໍ່ ໄດ້ຂໍ້ຕໍ່ຍົກໂຊກອີກ ໃຫ້ມັນສູງຂຶ້ນອີກ. ຄັກໆໆ ໂອ້ ຄັກ ສຸດ ຄັກສຸດ. ສຸດຍອດ. ນີ້ມາ ບໍ່ ເປັນແມັກ. ອອກມາຕັ້ງແຕ່ຈຸດແຄມປິງເນາະ 4 ຊົ່ວໂມງເຄິ່ງກວ່າ. ຕອນນີ້ 12 ໂມງເຄິ່ງ ໄລ່ເປັນຖ້ວນເລີຍເນາະ ງ່າຍໆ. ໂອ້ ໂຄດເມື່ອຍເລີຍ. ພໍດີ ເຫັນບໍ່? ອ້າຍກະວ່າ ສະກິວຂອງເຮົາ ເຮົາອັບຂຶ້ນເດ້. ບໍ່ ເຮົາລົງໄວເດ້. ລົງໄວ ແມ່ນ ແລ້ວເຮົາກໍຂັບລົດເກັ່ງຂຶ້ນນະ. ແຕ່ວ່າທາງນີ້ບໍ່ຖ້າເບກເລີຍນະ. ແມ່ນ ປ່ອຍຄັນເລັ່ງລົງມາເລີຍນະ. ມາແລ້ວ 4 ຊົ່ວໂມງເຄິ່ງເນາະທຸກຄົນ. ຕອນໄປພວກເຮົາໃຊ້ເວລາ 5 ຊົ່ວໂມງ ວ່າດົນ. ແຕ່ວ່າກົບກະວ່າທາງນີ້ຄືສະກິວເຮົາເກັ່ງຂຶ້ນເລີຍນະ. ແມ່ນ ສະກິວອັບເລີຍ. ສົມພໍນຳບໍ່ທັນເວີຍ. ໂອ້ ເຮົາບິດເປັນບິດໂຄດມັນ. ວ່າຊິແຊງ ໃສ່ເອົາ ໃສ່ເອົາເລີຍ. ໂອ້ຍ ຢ່າລະວະ. ໂອ້ ເມື່ອຍແຮງ ແລ້ວກິນເຂົ້າປຽກເນາະ ແຕ່ກິນເປັບຊີເຢັນໆກ່ອນ. ໄອ້ຕິ່ງແວະອັນ ເອົາເບີໃນບ້ານ. ໂອ້ ເບິ່ງສະພາບທຸກຄົນ. ໂອ້ ຊອກຫຍັງເຢັນໆກ່ອນ. ໂອ້ ນ້ຳສົ້ມ. ກິນນ້ຳສົ້ມເຕີມພະລັງກ່ອນ. ເມື່ອກີ້ເຮົາຢູ່ສາມແຍກເນາະທຸກຄົນ ບ້ານວັງເຫືອນະ. ບັດນີ້ລ້ຽວຊ້າຍ ຖ້າເຮົາມາຝັ່ງນັ້ນ ເຮົາກໍເຂົ້າມາອີກທາງໜຶ່ງ ບໍ່ແມ່ນທາງກັບເນາະ. ໄປກິນເຂົ້າປຽກກ່ອນ ໄປເນາະ. ຮ້ານເຂົ້າປຽກ ເຖົ້າຕຸ້ຍ ຂາຍເຝີ ລາບ ຕຳບັກຫຸ່ງ. ໂອ້ໂຫ. ເມື່ອຍ. ໂອ້ ລາງວັນຕີໄກ່ 80 ລ້ານ. 88 ລ້ານ. ຂອງ ຖ້ວຍເທົ່າໃດວະ? ໄຂ່. ອັນນີ້ເຮົາເປັນຄົນທຳເບຍ.